ກາບສະບາຍດີທຸກຄົນ, ຂ້ອຍບັກຈອນ. ມື້ນີ້ຂ້ອຍຈະມາຣີວິວແຟຊັ່ນການແຕ່ງໂຕຂອງຂ້ອຍເອງເນາະ. ນີ້ຄືຊົງເນາະ, ຊົງນີ້ສັ່ງມາຈາກຮົງກົງເນາະ, ຢູ່ປະເທດຈີນພຸ້ນເນາະ. ນີ້ຄືສາຍແອວມັດນີ້, ນີ້ ຊົງນີ້ເນາະ. ນີ້ແມ່ນແຕ່ງໂດຍສະເພາະເນາະ, ໃຫ້ໜູມາແຕ່ງເນາະ ຊົງນີ້. ຊົງນີ້ກະຊື້ມາບໍ່ແພງເນາະ, ປະມານ 200,000 ຢວນເນາະ, ບໍ່ແພງດອກເນາະ. ນີ້ມັດຕອນສາຍແອວນີ້, ສາຍແອວນີ້ປະມານ 2,000 ຢວນ. ອ້າຍຫຼິ້ນຕິກຕັອກມັນຜິດເຈົ້າຕິ. ນີ້ ນ້ອງມາແຊວເນາະ, ກຳລັງຣີວິວຊົງຢູ່ດີເນາະ. ນີ້ ແລ້ວກໍມີອີກຜືນໜຶ່ງເນາະ, ຊົງທີ່ມາຣີວິວເນາະ, ເປັນຊົງສັ່ງມາແຕ່ປະເທດຈີນໂດຍສະເພາະເນາະ. ນີ້ຜືນໜຶ່ງເນາະ, ນີ້ກະມີຮອຍຂາດຢູ່ນີ້ເນາະ. ນີ້ ຊົງນີ້ເປັນຊົງແຕ່ງເນາະ, ຂາດໜ້ອຍໜຶ່ງນີ້. ໃສ່ໄດ້ທັງສອງເລີຍ, ນີ້ໃສ່ໃຫ້ເບິ່ງເນາະ. ຣີວິວຊົງແບບໃດໃຫ້ມັນເທ່. ນີ້ ໃສ່ຊົງແບບນີ້ມັນຕ້ອງເທ່, ໂອເຄ ເຂົ້າໃຈບໍ່? ນີ້ ດຶງເຂົ້າມາສະຖານະໂສດ, ຂໍໂທດ ຂໍໂທດ ໜູໄມ່ທຳອະໄລ. ນີ້ ໃສ່ສອງຊຸດສອງຊັ້ນແບບນີ້ກໍໄດ້ເນາະ, ຊົງນີ້ທຳມະດານີ້. ນີ້ ເວລາໄປຈີບສາວກໍຊົງແບບຮິບຮອບ ຮິບຮອບຫັ້ນນະ. ອັນນີ້ໄດ້ ໂອເຄ ຂໍຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກໍຝາກກົດໄລ ກົດແຊ ຝາກຕິດຕາມຊ່ອງບັກຈອນແດ່ເດີ. ຂໍຂອບໃຈ.